ດັງໄມ່ຢຸດ ກະແສໄມ່ຢຸດເລີຍທຸກຄົນ. ນ້ອງເນເນ່ ຈາກປະເທດໄທ ເດັກໄທອາຍຸພຽງແຄ່ 16 ປີ ທີ່ຕອນນີ້ກະແສມາແຮງທີ່ສຸດ ເລື່ອງຂອງການຮ້ອງເພງ ແລ້ວກໍການຫຼິ້ນກີຕາແນວຣັອກ ທີ່ວ່ານ້ອງໄດ້ໄປໂຊ ໄປແຂ່ງຂັນໃນຮອບອອດິຊັນຢູ່ທີ່ America's Got Talent ທີ່ຜ່ານມາທຸກຄົນ. ລ່າສຸດກໍຖືວ່າເປັນກຽດສຸດໆ ດີໃຈນຳນ້ອງ ປຶ້ມໃຈນຳນ້ອງນະ. ກໍຄືວ່າລ່າສຸດນ້ອງໄດ້ໄປງານໂຊຕົວ ງານສຳພາດທຸກສື່ຂອງປະເທດໄທ. ຕອນນີ້ກຳລັງຈອງຄິວນ້ອງເຍອະມາກທຸກຄົນ ແລະ ທີ່ພິເສດທີ່ສຸດໃນມື້ນີ້ ດຽວເຮົາໄປເບິ່ງຄລິບກັນວ່າຈະມີອະໄລເກີດຂຶ້ນບ້າງທຸກຄົນ. ຕື່ນເຕັ້ນແທນ ໄດ້ເຫັນຄລິບແລ້ວນະທຸກຄົນ ໄປເບິ່ງຄລິບກັນ. ທຸກຄົນ ຕອນນີ້ນ້ອງທີ່ວ່າຫຼິ້ນກີຕາຢູ່ຕອນນີ້ທຸກຄົນ ກໍຄືນ້ອງ ລ່າສຸດນ້ອງໄດ້ໄປໂຊຕົວ ຫຼືວ່າໄປຮ້ອງເພງຄູ່ກັບທ່ານນາຍົກອະນຸທິນນະທຸກຄົນ. ເປັນກຽດສຸດໆ ນ້ອງເຂີນແຮງນີ້ເລີຍ. ທ່ານນາຍົກເພິ່ນມາເຊີໄພຣສ໌ນະທຸກຄົນ. ນ້ອງກໍຮ້ອງເພງ ຫຼິ້ນກີຕາ ແລ້ວກໍເອັນເຕີເທນໄປດ້ວຍ ເພາະວ່າໃນນັ້ນກໍຈະມີທັງນັກຂ່າວເຍອະມາກ ພ້ອມກັບ FC ຂອງນ້ອງຈຳນວນໜຶ່ງທີ່ວ່າມາຮ່ວມໃຫ້ກຳລັງໃຈນະທຸກຄົນ. ທີ່ພິເສດທີ່ສຸດກໍຄືທີ່ໄດ້ເຫັນນີ້ເລີຍນະ ກໍຄືທ່ານນາຍົກເພິ່ນໄດ້ຈັບໄມຮ້ອງເພງຄູ່ກັບນ້ອງນະທຸກຄົນ. ເປັນເພງດັງກັນເລີຍ ເປັນເພງທີ່ວ່ານ້ອງຮ້ອງມາຕະຫຼອດນະທຸກຄົນ. ພ້ອມກັບຜູ້ໃຫຍ່ຈາກເມືອງໄທຫຼາຍທ່ານທີ່ວ່າໄດ້ມາຮ່ວມສະແດງຄວາມຍິນດີ ເພາະວ່ານີ້ຄືການສ້າງຊື່ສຽງໃຫ້ກັບປະເທດໄທສູ່ເວທີລະດັບໂລກນະທຸກຄົນ ກໍຄືເວທີ America's Got Talent ນັ້ນເອງ. ເຊິ່ງວ່າຜ່ານມາກໍຄົນໄທກໍເຄີຍ ຕາມທີ່ວ່າພິມຮູ້ມາ ຄົນໄທເຄີຍຂຶ້ນເວທີນີ້ໄປແລ້ວໜຶ່ງຄົນ ແຕ່ວ່າບໍ່ໄດ້ເຂົ້າຮອບນະທຸກຄົນ. ແລະ ນ້ອງຄົນນີ້ກໍຄືນ້ອງເນເນ່ ອາຍຸ 16 ປີ ທຳສຳເລັດນະທຸກຄົນ. ຮອບອອດິຊັນກໍຖືວ່າຜ່ານໄປແລ້ວ. ນີ້ ກ່ອນຈະຈົບກໍຄືນ້ອງພາທ່ານນາຍົກ ແລ້ວກໍທີມງານຢູ່ທີ່ເມືອງໄທ ພາກັນທຳທ່າແບບທ່າສິນລະປິນຣັອກນະທຸກຄົນ. ເຊິ່ງວ່າການຮ້ອງເພງຂອງນ້ອງກໍຍັງຄົງດຳເນີນການຕໍ່ນະທຸກຄົນ ກໍຄືຢູ່ທີ່ຕະຫຼາດນາຄາມາເກັດນັ້ນເອງທຸກຄົນ. FC ຜູ້ໃດໄປກໍຈະໄດ້ເຫັນນີ້ເລີຍນະ ຊ່ວງທີ່ວ່ານ້ອງໄດ້ຂຶ້ນເວທີຢູ່ທີ່ America's Got Talent ກໍຈະມີການສາຍພາບທີ່ວ່ານ້ອງຂຶ້ນເວທີຢູ່ທີ່ຈໍໂປຣເຈັກເຕີ ກ່ອນທີ່ວ່ານ້ອງຈະມາປາກົດຕົວໃຫ້ກັບ FC ຢູ່ທີ່ຕະຫຼາດແຫ່ງນີ້ໄດ້ເຂົ້າໃກ້ຊິດ ແລ້ວກໍໄດ້ຟັງເພງ ການຫຼິ້ນດົນຕີຂອງນ້ອງນະທຸກຄົນ. ເຊິ່ງວ່າຕອນນີ້ກໍຖືວ່າ FC ໜາແໜ້ນແຮງນະ ຢູ່ທີ່ຕະຫຼາດດັ່ງກ່າວທຸກຄົນ. ຜູ້ໃດຍັງບໍ່ທັນໄດ້ໄປເຈີນ້ອງ ແລະ ຢາກຈະໄປເຫັນກໍຢ່າລືມໄປກັນໄດ້ນະ ເພາະວ່ານ້ອງກໍຈະຂຶ້ນເວທີໃຫ້ທຸກຄົນໄດ້ເຫັນ. ແລະ ທີ່ໜ້າເຊີໄພຣສ໌ທຸກຄົນ ກໍຄືເປັນສິນລະປິນອີກຕື່ມໜຶ່ງຄົນ ທີ່ວ່າເປັນຜູ້ຊາຍມາຫຼິ້ນກີຕາຄູ່ນ້ອງ. ຫຼາຍຄົນກໍຍັງສົງໄສທຸກຄົນ ເຫັນບໍ່ ຄົນເມື່ອກີ້ເລີຍ. ນີ້ຄືສິນລະປິນຊື່ດັງນະທຸກຄົນ ຈາກສະເປນບໍ ທີ່ວ່າພິມຈຳບໍ່ຜິດ ຈຳມາທຸກຄົນ ຈາກສະເປນ ເຊິ່ງວ່າເຂົາກໍເປັນຄົນດັງ ເປັນນັກຮ້ອງຢູ່ແລ້ວນະ. ບໍ່ຮູ້ວ່າໄດ້ມາຮ່ວມງານກັບນ້ອງໄດ້ຍັງໄງ ອັນນີ້ກໍພິມກໍບໍ່ຮູ້ລາຍລະອຽດຂະໜາດນັ້ນທຸກຄົນ. ເຊິ່ງວ່າການກັບມາຄັ້ງນີ້ ຫຼັງຈາກທີ່ວ່ານ້ອງໄດ້ໄປໂຊຕົວ ໄປຂຶ້ນຄອນເສີດຢູ່ທີ່ ໄປຂຶ້ນເວທີແຂ່ງຂັນ America's Got Talent ຢູ່ທີ່ອາເມລິກາມາ ກໍຮູ້ສຶກວ່າທຸກສິ່ງທຸກຢ່າງຊີວິດນ້ອງປ່ຽນຜັນຫຼາຍ ປ່ຽນໄປຈາກເມື່ອກ່ອນແຮງນະທຸກຄົນ. ເພາະວ່າວັນນີ້ຕອນບ່າຍກໍໄດ້ໄປອອກໂຫນກະແສຂອງພີ່ໜຸ່ມກັນໄຊມາ ກໍຖືວ່າພີ່ໜຸ່ມກັນໄຊກໍໄດ້ສຳພາດເປັນກັນເອງສຸດໆ. ນ້ອງໜ້າຮັກແຮງພ້ອມກັບຄຸນພໍ່ນະ ຄຸນພໍ່ກໍຖືວ່າເປັນຄົນໜຶ່ງທີ່ວ່າຊ່ວຍຜັກດັນນ້ອງທຸກດ້ານທຸກຢ່າງ. ໄດ້ເຫັນບົດສຳພາດ ໄດ້ຟັງບົດສຳພາດຂອງນ້ອງແລ້ວກໍ ໂອ້ ປຶ້ມໃຈແທນນະ. ຄຸນພໍ່ກໍທຸ່ມເທເຕັມທີ່ເລີຍ. ຫຼັງຈາກທີ່ນ້ອງໄປອອກລາຍການແຂ່ງຂັນມາທຸກຄົນ ກໍຄືຫຼັງມາກັບມາບ້ານແລ້ວໄປເດີນຫ້າງ ມີ FC ມາທັກເຍອະມາກທຸກຄົນ. ເຂົາກໍຕົກໃຈນະ ຈາກເມື່ອກ່ອນທີ່ແບບເປັນເດັກນ້ອຍທຳມະດາ ຕອນນີ້ກໍຖືວ່າບໍ່ທຳມະດາແລ້ວ ເພາະວ່າມີ FC ລໍຖ້າຂໍລາຍເຊັນ ລໍຖ້າຖ່າຍຮູບເຍອະມາກນະ. ແລະ ທີ່ເຊີໄພຣສ໌ທຸກຄົນ ມື້ນີ້ກໍກັບບົດສຳພາດຂອງນ້ອງ ທີ່ນ້ອງໄດ້ອອກມາບອກ ກໍຄືມີເຊີໄພຣສ໌ໃຫ້ແຟນໆໄດ້ຟັງແນ່ນອນທຸກຄົນ. ກໍຄືຕອນນີ້ນ້ອງຕຽມອອກເພງ ອອກອັລບັມເປັນຂອງຕົວເອງແລ້ວທຸກຄົນ. ນ້ອງບອກວ່ານ້ອງຕຽມໄປແລ້ວສີ່ຫ້າເພງ ລໍຖ້າຕິດຕາມທຸກຄົນວ່າຈະເປັນເພງອະໄລຍັງໄງ. ແລ້ວກໍບົດສຳພາດກໍຄົງຈະໜີບໍ່ພົ້ນນະທຸກຄົນ. ກໍລ່າສຸດກໍຍັງມີເລື່ອງຂອງດຣາມານິດໆ ກໍຄືມີຂ້າງບ້ານນັ້ນແຫຼະມາເຄມວ່ານ້ອງນີ້ເປັນຄົນຂະເໝນ ຫຍັງປະມານນີ້ ແຕ່ວ່ານ້ອງກໍອອກມາຕອບແລ້ວ ນີ້ຄືບໍ່ແມ່ນມູນຄວາມຈິງ ນີ້ຄືໄທລອຍ ເລືອດໄທແທ້ໆນະ ຈາກພູເກັດນັ້ນເອງ. ນີ້ທຸກຄົນ ເຊິ່ງວ່ານັກຂ່າວກໍຖືວ່າສຳພາດນ້ອງອອກຫຼາຍຊ່ອງແລ້ວນະ, ຕອນນີ້ກໍໂດ່ງດັງກັນແບບບໍ່ຢຸດກັນເລີຍ ກັບກະແສທີ່ວ່າມາແຮງທີ່ສຸດ ເດັກໄທອາຍຸພຽງແຄ່ນີ້ ຄວາມສາມາດລົ້ນເຫຼືອກັບການຫຼິ້ນກີຕານະທຸກຄົນ. ເຊິ່ງວ່າກີຕາທີ່ທຸກຄົນຮູ້ນີ້ກໍບ່າວພິມໄດ້ໄປຮູ້ຂໍ້ມູນມາແລ້ວ, ນ້ອງບອກວ່າກີຕານີ້ຄືມີທ່ານຜູ້ໃຫຍ່ໃຈດີທ່ານໜຶ່ງຢູ່ຕ່າງປະເທດ ຫຼືວ່າຢູ່ເປັນຊາວຕ່າງຊາດນັ້ນແຫຼະ ທີ່ວ່າເຂົາໃຈດີ ເຄີຍມາເຈີນ້ອງຫຼິ້ນດົນຕີຢູ່ທີ່ຕະຫຼາດແຫ່ງດັ່ງກ່າວນີ້ນະທຸກຄົນ. ແລ້ວນັກທ່ອງທ່ຽວຄົນນັ້ນເຂົາປື້ມໃຈວ່ານ້ອງນີ້ມີຄວາມຕັ້ງໃຈ ມັກຮັກໃນການຫຼິ້ນດົນຕີ ແລ້ວກະເປັນເພງຣັອກທີ່ວ່ານັກທ່ອງທ່ຽວຍິງຊາວຕ່າງຊາດຄົນນັ້ນຊອບຫຼິ້ນຢູ່ແລ້ວ. ແຕ່ວ່າກີຕາໜ່ວຍນີ້ ນັກທ່ອງທ່ຽວຄົນນັ້ນເຂົາມີຢູ່ບ້ານທຸກຄົນ, ເຂົາກັບໄປບ້ານແລ້ວ ໄປເອົາກີຕາຕົວນີ້ແຫຼະມາໃຫ້ນ້ອງ, ມາມອບເປັນຂອງຂວັນລາງວັນໃຫ້ນ້ອງນະ, ເພາະວ່າຊ່ວຍສະໜັບສະໜູນຢູ່ດ້ານຫຼັງນະທຸກຄົນ. ນີ້ກໍຄືເລື່ອງລາວຂອງກີຕາທີ່ວ່ານ້ອງໄດ້ມາຄອບຄອງ. ອາຍຸນີ້ກໍຢູ່ທີ່ປະມານ 50-60 ປີນີ້ແຫຼະ ທີ່ວ່ານ້ອງບອກໃນວັນນີ້ທຸກຄົນ. ກໍຖືວ່າເປັນສິ່ງທີ່ວ່າໜ້າປື້ມໃຈຫຼາຍ ເພາະວ່າຕອນນີ້ກໍທ່ານນາຍົກເພິ່ນກໍໄດ້ອອກມາຂອບຄຸນ ມາສະແດງຄວາມຍິນດີທີ່ວ່ານ້ອງເນເນ່ ຍິງໄທອາຍຸ ເດັກໄທອາຍຸ 16 ປີ ໄດ້ສ້າງຊື່ສຽງສູ່ເວທີລະດັບໂລກໃຫ້ກັບປະເທດໄທ, ທຳໃຫ້ຄົນຮູ້ຈັກນ້ອງເນເນ່ຫຼາຍຂຶ້ນ ແລ້ວກໍປະເທດໄທຫຼາຍຂຶ້ນນັ້ນເອງທຸກຄົນ. ເຊິ່ງວ່າຕອນນີ້ກໍບອກເລີຍວ່າຫຼາຍຄົນຍັງລຸ້ນວ່າການເຂົ້າໄປແຂ່ງຂັນໃນຮອບທີສອງນີ້ ນ້ອງຈະເຈີອະໄລບ້າງນະ, ເພາະວ່າມື້ນີ້ຫຼາຍຄົນອາດຈະໄດ້ເບິ່ງລາຍການດັງມາແລ້ວ ກໍຄືໂຫນກະແສ. ການໄປອອດິຊັນນັ້ນບໍ່ແມ່ນການອອດິຊັນແບບທົ່ວໄປນະ, ຖືວ່າເຊີໄພຣສ໌ຫຼາຍ. ການອອດິຊັນຂອງນ້ອງທີ່ວ່າໄດ້ເຂົ້າໄປເວທີລະດັບໂລກຢູ່ທີ່ອາເມລິກາ Got Talent ນັ້ນກໍຄືໄດ້ຂຶ້ນເວທີໃຫຍ່ເລີຍ, ບໍ່ມີການຄັດລົງຄັດເລືອກຫຍັງທັງນັ້ນນະທຸກຄົນ. ເຊີໄພຣສ໌ນ້ອງແຮງ, ນ້ອງກໍຕື່ນເຕັ້ນ, ແຕ່ວ່ານ້ອງເຮັດອອກມາດີ ເປັນມືອາຊີບຫຼາຍທຸກຄົນ. ຍອມຮັບເລີຍວ່ານ້ອງນີ້ນິ່ງແຮງ, ນິ່ງ ແລ້ວກໍເປັນມືອາຊີບຫຼາຍກັບການຂຶ້ນເວທີລະດັບໂລກນັ້ນ ເຮັດອອກມາໄດ້ດີ. ຖືວ່າສີ່ຜ່ານເລີຍ, ກໍຄືຄະແນນຈາກຄະນະກຳມະການສີ່ຄົນ ກໍຄືແບບໃຫ້ຜ່ານທັງໝົດ, ບໍ່ມີໃຜກົດໝາຍຄູນເລີຍນະທຸກຄົນ. ອັນນີ້ຄືສິ່ງທີ່ວ່າເຮັດໃຫ້ນ້ອງປື້ມໃຈແຮງ. ຕໍ່ໄປກໍລໍຖ້າເບິ່ງວ່າຈະໄດ້ເຂົ້າຮອບຖັດໄປຫຼືບໍ່ນະທຸກຄົນ ກັບຮອບທີສອງນີ້. ເຊື່ອວ່າພີ່ນ້ອງຊາວໄທ ແລ້ວກະຄົນໄທຢູ່ຕ່າງປະເທດ FC ຢູ່ອາເມລິກາ ຢູ່ຫຼາຍປະເທດ ກໍຄົງຈະຕ້ອງລໍຖ້າໃຈຈົດໃຈຈ່ອນະ, ເພາະວ່າມີຫຼາຍຄົນຂຶ້ນມາຊື່ນຊົມສິນລະປິນລະດັບຕຳນານຂອງເມືອງໄທ ກໍມາຊື່ນຊົມແລ້ວວ່ານ້ອງນີ້ເໝືອນກັບມີສິ່ງສັກສິດສ້າງມາ ແບບມີຄວາມສາມາດແບບນີ້ນະ ກັບການຫຼິ້ນດົນຕີ ຫຼິ້ນ ຮ້ອງເພງນະ, ຖືວ່າເກັ່ງຫຼາຍ. ອາຍຸສ່ຳນີ້ກໍຝຶກຊ້ອມມາເກັ່ງແຮງ. ທີ່ບ່າວພິມໄດ້ໄປຟັງພີ່ໜຸ່ມກັນໄຊເຂົາສຳພາດມາມື້ນີ້ ເຂົາບອກວ່ານ້ອງເນເນ່ນີ້ນະ ຈັບກີຕາມື້ແລກ ວັນແລກທຸກຄົນ ຫຼິ້ນເພງໄດ້ເລີຍ ໂດຍທີ່ກ່ອນໜ້ານັ້ນນ້ອງບໍ່ເຄີຍຫຼິ້ນກີຕາ ບໍ່ເຄີຍຈັບກີຕາມາກ່ອນ. ພໍຄຸນພໍ່ໃຫ້ກີຕານ້ອງຝຶກ ແປັບດຽວ ວັນດຽວເຂົາຮ້ອງເພງໄດ້ເລີຍ, ຫຼິ້ນກີຕາ ຈື່ຈຳຄອດກີຕາໄດ້ໝົດ. ນີ້ຖືວ່າເປັນເດັກແບບເກັ່ງຫຼາຍ ແລ້ວກໍມະຫັດສະຈັນຫຼາຍ Amazing ຫຼາຍພວກເຈົ້າ. ຈັ່ງໃດກໍຂໍໃຫ້ທຸກຄົນເອົາໃຈຊ່ວຍນ້ອງເນເນ່, ຂໍໃຫ້ຮອບທີສອງທີ່ຈະມາເຖິງໃນເດືອນສິງຫານີ້ ຂໍໃຫ້ນ້ອງຜ່ານ ແລ້ວກໍໄດ້ຄະແນນສູງທີ່ສຸດນະທຸກຄົນ. ຂອບຄຸນຫຼາຍໆຄົນ, ຢ່າລືມຊ່ວຍກັນໂຫວດໃຫ້ນ້ອງເດີ. ແຕ່ວ່າການໂຫວດນີ້ກະ ບ່າວພິມຮູ້ມາວ່າຢູ່ທີ່ຄົນໄທນີ້ອາດຈະໂຫວດບໍ່ໄດ້ເມືອງໄທນະທຸກຄົນ. ຖ້າວ່າເປັນຄົນໄທຢູ່ອາເມລິກາ ຢູ່ຕ່າງປະເທດນີ້ຈະໂຫວດໄດ້, ແລ້ວກະ FC ທີ່ວ່າເປັນຄົນຕ່າງປະເທດກະໂຫວດໄດ້ສະບາຍແນ່ນອນນະທຸກຄົນ. ແລ້ວກໍເອົາໃຈຊ່ວຍນ້ອງທຸກຄົນນະ, ລໍຖ້າຕິດຕາມຕໍ່ໄປວ່ານ້ອງຈະສຳເລັດຫຼືບໍ່ນະທຸກຄົນ. ຂອບຄຸນຫຼາຍໆເດີ.